ການຂີ່ເຮືອລ່ອງແມ່ນ້ຳຂອງຈາກເມືອງຫ້ວຍຊາຍໄປຫາທີ່ຫຼວງພະບາງ ກໍຖືວ່າເປັນກິດຈະກຳທີ່ນິຍົມຊົມຊອບສຳລັບນັກທ່ອງທ່ຽວຊາວຕ່າງປະເທດ ແລະກະຊາວລາວເຮົາເອງທີ່ອາໄສຢູ່ຕາມລຽບແມ່ນ້ຳຂອງນັ້ນເອງ. ເຊິ່ງວ່າການຂີ່ເຮືອລ່ອງແມ່ນ້ຳຂອງຢູ່ພາກເໜືອຂອງປະເທດລາວເຮົາ ກະຈະໄດ້ວິວທິວທັດທຳມະຊາດອັນສວຍງາມ, ບໍ່ວ່າຈະເປັນພູຜາປ່າໄມ້, ວິຖີຊີວິດຂອງຊາວລາວທີ່ອາໄສຢູ່ຕາມລ່ອງແມ່ນ້ຳຂອງ. ສຳລັບວິດີໂອນີ້ ອຸ່ນໃຈຈະພາເບິ່ງບັນຍາກາດການລ່ອງເຮືອຈາກເມືອງຫ້ວຍຊາຍໄປຫາທີ່ປາກແບງ ວ່າຈະເປັນຈັ່ງໃດ, ໄປເບິ່ງນຳກັນພີ່ນ້ອງ. ສະບາຍດີຕອນເຊົ້າຈາກໃຈກາງແມ່ນ້ຳຂອງພີ່ນ້ອງເອີຍ. ຕອນນີ້ກໍຄືອຸ່ນໃຈຢູ່ທີ່ກາງແມ່ນ້ຳຂອງເລີຍເນາະ, ກຳລັງຈະລ່ອງເຮືອ, ຂີ່ເຮືອລ່ອງໄປທີ່ປາກແບງນັ້ນເອງພີ່ນ້ອງ. ດຽວອຸ່ນໃຈຈະພາເບິ່ງບັນຍາກາດການລ່ອງເຮືອໃນລະດູການນີ້ວ່າຈະເປັນຈັ່ງໃດພີ່ນ້ອງ. ທີ່ເຫັນຢູ່ທາງໜ້ານັ້ນກໍຄືທ່າເຮືອຫ້ວຍຊາຍນັ້ນເອງພີ່ນ້ອງ. ເຮືອທີ່ອຸ່ນໃຈຈະຂີ່ລ່ອງໄປມື້ນີ້ກໍຄືເຮືອໂດຍສານເນາະ, ເປັນເຮືອຄິວພີ່ນ້ອງເອີຍ. ຜູ້ໂດຍສານນີ້ກໍຖືວ່າເຕັມແໜ້ນເລີຍ, ເຮືອບໍ່ໃຫຍ່ປານໃດພີ່ນ້ອງ, ບັນຈຸຜູ້ໂດຍສານໄດ້ປະມານ 60-70 ຄົນລະ. ມື້ນີ້ຕາມຖາມກັບຕັນນະ ຫຼືວ່າໂຊເຟີເຮືອ ເພິ່ນວ່າໄດ້ຢູ່ປະມານ 60 ປາຍກວ່າທ່ານເນາະພີ່ນ້ອງ. ຜູ້ໂດຍສານສ່ວນໃຫຍ່ກະເປັນຊາວຕ່າງປະເທດ, ໜ້າຈະເກີນ 70% ເປັນຊາວຕ່າງປະເທດ, ເຫຼືອນັ້ນກະຄືຄົນລາວເຮົາທີ່ວ່າອາໄສຢູ່ຕາມແຄມແມ່ນ້ຳຂອງ. ເຮືອນີ້ກໍຈະໄປແວະຈອດເອົາຜູ້ໂດຍສານຂຶ້ນລົງຕາມບ້ານຕ່າງໆແຄມນ້ຳເນາະພີ່ນ້ອງ. ຫຼັງຈາກລ່ອງຈາກທ່າເຮືອຫ້ວຍຊາຍມາໜ້ອຍດຽວ ກໍມາຮອດເຂດນີ້ ກໍຄືເຂດຂົວມິດຕະພາບລາວໄທແຫ່ງທີ 4, ຂົວມິດຕະພາບທີ່ວ່າຂ້າມແມ່ນ້ຳຂອງນັ້ນເອງ. ຕອນນີ້ເຮົາລ່ອງແມ່ນ້ຳຂອງໄປ ເບື້ອງຂວາມືກໍເປັນປະເທດໄທ ແລ້ວກໍຊ້າຍມືເປັນປະເທດລາວ. ຟາກໄທຈະເປັນຊຽງຂອງເນາະພີ່ນ້ອງ, ຈັງຫວັດຊຽງລາຍ ປະເທດໄທນັ້ນເອງ, ແລ້ວຟາກຊ້າຍມືກໍຄືຫ້ວຍຊາຍ ແຂວງບໍ່ແກ້ວນັ້ນເອງ. ນີ້ເລີຍຂົວມິດຕະພາບລາວໄທ. ທາງຊ້າຍມືຕຶກທີ່ວ່າກຳລັງກໍ່ສ້າງ ບໍ່ແນ່ໃຈວ່າຈະເປັນໂຮງແຮມ ຫຼືວ່າຫຍັງເນາະ, ເພາະວ່າເຫັນເພິ່ນສ້າງມາຫຼາຍປີແລ້ວພີ່ນ້ອງ, ຢູ່ຟາກເບື້ອງປະເທດລາວເນາະ. ກ່ອນຈະມີຂົວແຫ່ງນີ້ຂ້າມໄປມາຫາສູ່ກັນລະຫວ່າງລາວໄທ ກໍໃຊ້ເປັນບັກເນາະພີ່ນ້ອງ ຂ້າມ. ຕອນນີ້ມີຂົວແລ້ວກໍສະດວກສະບາຍໃນການຂ້າມໄປມາຫາສູ່ກັນ ແລ້ວກໍເປັນດ່ານທີ່ວ່າມີນັກທ່ອງທ່ຽວເຂົ້າມາຫຼາຍພໍສົມຄວນພີ່ນ້ອງ. ອຸ່ນໃຈໄດ້ມາຮັບນັກທ່ອງທ່ຽວຢູ່ດ່ານແຫ່ງນີ້ຕະຫຼອດເລີຍເນາະ, ຫຼາຍໆປີຜ່ານມາຈົນມາຮອດປັດຈຸບັນນີ້ກໍຍັງມາເລື້ອຍໆ. ຕອນນີ້ຖືວ່າເຮົາຢູ່ກາງຂົວແບບນີ້ ກໍຖືວ່າເປັນກາງແມ່ນ້ຳຂອງ ແລ້ວກໍເປັນເສັ້ນຊາຍແດນເລີຍພີ່ນ້ອງ. ສັງເກດຢູ່ຂົວນີ້ ເຄິ່ງໜຶ່ງຂອງຂົວກໍຈະມີທຸງຊາດລາວ ແລ້ວອີກເຄິ່ງໜຶ່ງກໍຈະມີທຸງຊາດປະເທດໄທນັ້ນເອງເນາະ. ກໍຖືວ່າຄົນລະເຄິ່ງພີ່ນ້ອງ. ລະດູການນີ້ກໍຖືວ່າເປັນລະດູການຕົ້ນຝົນພີ່ນ້ອງ. ໂອ້ຍ ປ່າໄມ້ຂຽວງາມ. ຢູ່ທາງໜ້ານີ້ກໍຍັງຄືປະເທດໄທທີ່ເຫັນຢູ່ທາງໜ້າ ແລ້ວກໍມີວັດ ບໍ່ແນ່ໃຈວ່າຊື່ວັດຫຍັງເນາະ. ຕອນເຊົ້າຂອງມື້ນີ້ຖືວ່າອາກາດດີເລີຍລະ, ຍັງບໍ່ມີແດດເທື່ອ, ອາກາດເຢັນສະບາຍ ລ່ອງເຮືອແບບນີ້ພີ່ນ້ອງເອີຍ, ຄັກສຸດເນາະ. ມາຮອດເຂດນີ້ ຢູ່ຟາກຊ້າຍມືກໍຍັງຄືປະເທດລາວ ແລະ ຂວາມືກໍປະເທດໄທນັ້ນເອງພີ່ນ້ອງ. ແລ້ວສັງເກດເຫັນວ່າຢູ່ທາງຊ້າຍມືຟາກປະເທດລາວນີ້ກຳລັງກໍ່ສ້າງເສັ້ນທາງເນາະພີ່ນ້ອງ, ໜ້າຈະແມ່ນເສັ້ນທາງລຽບແຄມແມ່ນ້ຳຂອງ. ກໍເຫັນຫຼາຍຈຸດຢູ່ທີ່ວ່າກຳລັງກໍ່ສ້າງເສັ້ນທາງຢູ່ຟາກປະເທດລາວພີ່ນ້ອງ. ແຕ່ວ່າລ່າສຸດທີ່ອຸ່ນໃຈມາກໍຄືປະມານ 2-3 ເດືອນກ່ອນໜ້ານີ້ນະ, ແລ້ວກໍມາຕອນນີ້ 2-3 ເດືອນກ່ອນໜ້ານີ້ຈະບໍ່ງາມປານໃດພີ່ນ້ອງ, ເພາະວ່າທຸກສິ່ງທຸກຢ່າງຈະແຫ້ງແລ້ງເນາະ. ຮູ້ສຶກວ່າປີນີ້ແມ່ນ້ຳຂອງນີ້ບໍ່ໃສເລີຍ, ນ້ຳນີ້ຈະຂຸ່ນຕະຫຼອດພີ່ນ້ອງ. ບໍ່ວ່າຈະເປັນຊ່ວງລະດູແລ້ງກໍຮູ້ສຶກວ່ານ້ຳຂອງນີ້ຂຸ່ນ, ແລະຕອນນີ້ກໍເລີ່ມເຂົ້າຝົນ, ຝົນກໍຕົກມາຫຼາຍຫ່າພໍສົມຄວນ, ແຕ່ວ່ານ້ຳຂອງນີ້ກໍຍັງບໍ່ຂຶ້ນຫຼາຍເທື່ອ, ໜ້າຈະຂຶ້ນຢູ່ປະມານບໍ່ຮອດແມັດເນາະ, ທຽບໃສ່ຊ່ວງລະດູແລ້ງແທ້ໆ. ເປັນຫີນ ຫຼືວ່າຜາຢູ່ຕາມແຄມນ້ຳກໍຍັງເຂີນຢູ່ ຍັງບໍ່ຖ້ວມ. ບາງເທື່ອນີ້ຫີນກໍຈະຢູ່ກາງແມ່ນ້ຳເລີຍພີ່ນ້ອງ. ຢູ່ພາກເໜືອລາວນີ້ກໍຖືວ່າມີຫີນມີຜາຫຼາຍເລີຍ. ສະນັ້ນໂຊເຟີເຮືອກໍຕ້ອງລະມັດລະວັງ ແລ້ວກໍຮູ້ວ່າຈະໄປທາງໃດ. ຕອນນີ້ມາຮອດຈຸດທີ່ວ່າສິ້ນສຸດເຂດແດນຂອງປະເທດໄທເນາະ ຫຼືວ່າຊາຍແດນປະເທດໄທ. ເພາະວ່າຕັ້ງແຕ່ເຮົາອອກຈາກເມືອງຫ້ວຍຊາຍມາ ອອກຈາກທ່າເຮືອມາ ຟາກຂວາຈະເປັນປະເທດໄທ ຟາກຊ້າຍເປັນປະເທດລາວ. ແຕ່ວ່າມາຕອນນີ້ແມ່ນ້ຳຂອງນີ້ໄຫຼເຂົ້າສູ່ປະເທດລາວ ກໍຄືສອງຟາກຝັ່ງແມ່ນ້ຳຂອງ ຕໍ່ຈາກນີ້ໄປກໍຈະເປັນປະເທດລາວນັ້ນເອງພີ່ນ້ອງ. ເຫັນປ້າຍຢູ່ທາງໜ້າພຸ້ນບໍ່? ເພິ່ນຈະຂຽນວ່າສຸດເຂດປະເທດໄທເນາະ ຜາໄດວຽງແກ່ນພີ່ນ້ອງ. ກະຖືວ່າແມ່ນ້ຳຂອງທີ່ວ່າຮ່ວມຊາຍແດນລາວໄທ ຢູ່ພາກເໜືອຂອງລາວ ກໍຈະສິ້ນສຸດຢູ່ຈຸດນີ້ເລີຍ. ອອກຈາກນີ້ໄປສອງຟາກຝັ່ງກະຄືປະເທດລາວພີ່ນ້ອງ. ມາຮອດຈຸດນີ້ກໍຄືປາກທ່າ. ປົກກະຕິແລ້ວເຮືອທຸກໆລຳທີ່ວ່າຈະຂຶ້ນຈະລ່ອງ ກໍຈະມາແວ່ຈອດຢູ່ປາກທ່າເນາະ ເພື່ອກວດເອກະສານຕ່າງໆ. ເມື່ອກີ້ນີ້ຈອດ ທີ່ວ່າອຸ່ນໃຈບໍ່ທັນໄດ້ຖ່າຍ. ແລ້ວຢູ່ທາງໜ້າທີ່ວ່າເຫັນແມ່ນ້ຳທີ່ວ່າໄຫຼເຂົ້າມາສູ່ແມ່ນ້ຳຂອງ ນັ້ນກໍຄືແມ່ນ້ຳທານັ້ນເອງ. ສະນັ້ນເຂດນີ້ເພິ່ນຈະເອີ້ນວ່າປາກທ່າ ແລ້ວກະບ້ານ ໜ້າຈະແມ່ນບ້ານປາກທ່າເນາະ ຢູ່ທາງໜ້າພຸ້ນພີ່ນ້ອງ. ແດດເລີ່ມອອກມາແລ້ວພີ່ນ້ອງ ແຕ່ວ່າກະເປັນສີມືດໆໜ້ອຍໜຶ່ງ. ຫວັງວ່າຝົນຄົງຈະບໍ່ຕົກລົງມາເນາະພີ່ນ້ອງເອີຍ ເພາະວ່າຊ່ວງນີ້ເປັນຕົ້ນລະດູຝົນແດ່. ຕອນນີ້ຮູ້ສຶກວ່າຟ້າມືດຟ້າມົວມາແລ້ວພີ່ນ້ອງ ກະມີແດດພະຍາຍາມອອກມາຢູ່ ແຕ່ກະຟ້າມືດເນາະ ມີລົມອ່ອນໆ ຢ້ານຝົນຊິຕົກ. ຝົນຕົກທຳມະດານີ້ບໍ່ເປັນຫຍັງ ຢ້ານມີລົມເນາະພີ່ນ້ອງ ເພາະວ່າຊ່ວງນີ້ຊ່ວງຕົ້ນລະດູຝົນແບບນີ້ມັກມີລົມ. ຄັນຖ້າລົມແຮງຫຼາຍ ເຮົາກະອາດຈະໄດ້ຈອດເຮືອເນາະ ອາດຈະລ່ອງບໍ່ໄດ້. ແຕ່ວ່າຕອນນີ້ກໍຍັງເຊົ້າຢູ່ພີ່ນ້ອງ. ສ່ວນຫຼາຍຕອນເຊົ້າຊ່ວງສວາຍກໍອາດຈະບໍ່ມີລົມ. ລົມສ່ວນໃຫຍ່ຈະມີຢູ່ຕອນບ່າຍ ຫຼືວ່າຢາກແລງໜ້ອຍໜຶ່ງພຸ້ນແຫຼະເນາະ. ທາງໜ້າພຸ້ນຄ້າຍກັບວ່າຝົນຕົກແລ້ວເດີ້ພີ່ນ້ອງເອີຍ. ປີນີ້ຮູ້ສຶກວ່າຝົນມາໄວໜ້ອຍໜຶ່ງເນາະ ເດືອນ 5 ນີ້ມີຝົນມາຫຼາຍຫ່າພໍສົມຄວນ. ໃນທີ່ສຸດຝົນກໍມາແທ້ໆພີ່ນ້ອງ ຝົນມາແທ້ໆ. ຕອນນີ້ຝົນຕົກມາປ່ອຍໆ ກະຖືວ່າບໍ່ແຮງແຕ່ກະຕົກພີ່ນ້ອງ. ມີທັງແດດທັງຕົກ ແດດອ່ອນໆ ແລະມີຝົນໜ້ອຍໜຶ່ງເນາະ. ກະດີແຕ່ບໍ່ມີລົມພີ່ນ້ອງ ກະຫວັງວ່າຄົງຈະບໍ່ຕົກແບບນີ້ໄປຈົນຮອດປາກແບງເນາະ. ຕອນນີ້ຮູ້ສຶກວ່າຝົນຕົກແຮງຂຶ້ນເລື້ອຍໆພີ່ນ້ອງ ຝົນຕົກແຮງຂຶ້ນເລື້ອຍໆ. ແດດກໍແດດ ບາງບ່ອນຢູ່ທາງໜ້າພຸ້ນເນາະ ບໍ່ມີຝົນ ໜ້າຈະແດດ ແຕ່ວ່າກໍເປັນມືດໆຢູ່ ອາດຈະຕົກແຮງກວ່ານີ້. ຝົນຕົກແບບນີ້ຖືວ່າອາກາດນີ້ເຢັນສະບາຍເລີຍລະພີ່ນ້ອງ. ຝົນຕົກມາໄລຍະໜຶ່ງ ກະຖືວ່າຕອນນີ້ເລີ່ມເບົາບາງລົງເນາະ ເລີ່ມເບົາບາງລົງ ກະອາດຈະເຊົາໄວໆນີ້ພີ່ນ້ອງ. ໂຖ ພູຜາປ່າໄມ້ໃນລະດູການນີ້ກະຖືວ່າເລີ່ມຂຽວງາມ ສະບາຍຫູສະບາຍຕາ. ອຸ່ນໃຈມາຊ່ວງປະມານເດືອນ 3 ທີ່ຜ່ານມາ ໂອ້ຍ ຄວັນພີ່ນ້ອງ. ຕັ້ງແຕ່ລ່ອງມາແຕ່ຫ້ວຍຊາຍ ກະເປັນເຮືອລຳທຳອິດທີ່ເຫັນກຳລັງຂຶ້ນໄປ ໜ້າຈະຂຶ້ນໄປຫ້ວຍຊາຍພຸ້ນແຫຼະ. ຖ້າເປັນຊ່ວງລະດູການທ່ອງທ່ຽວເນາະ ຊ່ວງໄຮຊີຊັນນີ້ ໂອ້ຍ ເຮືອຫຼາຍພີ່ນ້ອງ. ຊ່ວງນີ້ກໍຖືວ່າເລີ່ມເຂົ້າຊ່ວງໂລຊີຊັນແລ້ວ ເຮືອນີ້ກໍບໍ່ຫຼາຍປານໃດ. ແຕ່ວ່າເຮືອໂດຍສານແບບອຸ່ນໃຈຂີ່ນີ້ກໍມີທຸກມື້ພີ່ນ້ອງ. ຕອນນີ້ກໍຜ່ານໄປ 2 ຊົ່ວໂມງກວ່າ ຊິເຂົ້າ 3 ຊົ່ວໂມງລະພີ່ນ້ອງ ຕັ້ງແຕ່ອອກຈາກທ່າເຮືອຫ້ວຍຊາຍມາ. ມື້ນີ້ເຮືອອອກ 10 ໂມງນະ ເຮືອຄິວນີ້ປົກກະຕິເພິ່ນຈະອອກ 10 ໂມງຈາກທ່າເຮືອຫ້ວຍຊາຍ ກໍຈະອອກສວາຍໜ້ອຍໜຶ່ງ ເພາະວ່າລໍຖ້ານັກທ່ອງທ່ຽວຂ້າມມາແຕ່ຟາກໄທ ເພື່ອຈະລ່ອງໄປຫຼວງພະບາງ ແຕ່ວ່າຕ້ອງໄດ້ໄປນອນຄ້າງຄືນຢູ່ທີ່ປາກແບງນັ້ນເອງ. ສັງເກດເບິ່ງຫີນເຂດນີ້ພີ່ນ້ອງ ຄວາມຈິງແລ້ວຕັ້ງແຕ່ອອກຫ້ວຍຊາຍມາຈົນໄປຮອດປາກແບງພຸ້ນແຫຼະ ຈະມີຫີນແບບນີ້ຫຼາຍເລີຍ ບາງຈຸດບາງເຂດຂອງແມ່ນ້ຳຂອງ ເຂດພາກເໜືອລາວນີ້ກໍຈະແຄບໆແດ່ ໂດຍສະເພາະເວລານ້ຳຂຶ້ນແລ້ວກໍຖ້ວມຫີນໜ້ອຍໜຶ່ງເນາະ ອາດຈະໄດ້ລະວັງ ເພາະວ່າບາງຄັ້ງອາດຈະເບິ່ງບໍ່ເຫັນ. ຕະຫຼອດແມ່ນ້ຳຂອງທີ່ວ່າລ່ອງມາ ກໍຈະມີເປັນຈຸດເປັນຈຸດທີ່ວ່າເຫັນປະຊາຊົນເພິ່ນມາຮ່ອນຄຳພີ່ນ້ອງ ມາຊອກຂຸດຄຳຢູ່ລຽບແຄມແມ່ນ້ຳຂອງ ສອງຟາກຝັ່ງແມ່ນ້ຳຂອງ ກໍຖືວ່າມີຄຳຫຼາຍຢູ່ເດ້ ປະເທດລາວເຮົານີ້ພີ່ນ້ອງ. ແຕ່ສ່ວນໃຫຍ່ກໍຍັງຈະຮ່ອນຄຳແບບວິຖີຊາວບ້ານເນາະ ແບບພື້ນບ້ານ ຈະບໍ່ມີເຄື່ອງກົນຈັກໃຫຍ່ ກໍຈະໃຊ້ ເຂົາເອີ້ນວ່າເປັນຫຍັງ ເປັນບ້າງບໍ ເພື່ອຮ່ອນເອົາ ແລ້ວກໍຄົນຂຸດເອົາຫັ້ນລະ ກໍມີຫຼາຍຢູ່ພີ່ນ້ອງ. ຮູ້ສຶກວ່າຕັ້ງແຕ່ລ່ອງມານີ້ ເຫັນຫຼາຍຈຸດຫຼາຍບ່ອນທີ່ກຳລັງກໍ່ສ້າງເສັ້ນທາງນະ ຫຼືວ່າສ້າງຖະໜົນຢູ່ລຽບແຄມແມ່ນ້ຳຂອງ ກໍຄືເຫັນຢູ່ທາງຊ້າຍມືພີ່ນ້ອງ ຖືວ່າເປັນທາງໜຶ່ງທີ່ຂຶ້ນໄປສູງພໍສົມຄວນໄດ໋ຫັ້ນ. ມາຮອດເຂດນີ້ບໍ່ມີແກ້ງ ນ້ຳໄຫຼບໍ່ແຮງ ນັກທ່ອງທ່ຽວຜູ້ໂດຍສານກໍເລີຍວ່າມານັ່ງຊົມບັນຍາກາດແບບນີ້ເລີຍພີ່ນ້ອງ. ເຂດພາກເໜືອຂອງປະເທດລາວ ໂດຍສະເພາະລ່ອງຕາມລ່ອງນ້ຳຂອງນະ ຕາມແມ່ນ້ຳຂອງແບບນີ້ ກໍຖືວ່າບໍ່ເຫັນມີທົ່ງພຽງເລີຍພີ່ນ້ອງ ຈະເປັນພູເປັນຜາ ບາງບ່ອນບາງຈຸດນີ້ຖືວ່າສູງຊັນເລີຍລະ. ໂອ້ ແກ້ງນີ້ນ້ຳໄຫຼແຮງສົມຄວນ. ປາດໂທ້ ພີ່ນ້ອງ ມາຮອດຈຸດນີ້ງາມໆ ທາງໜ້າພຸ້ນມີພູສູງຫຼາຍ ໂດຍສະເພາະລະດູການນີ້ກໍຖືວ່າເປັນລະດູການ ກໍຄືອຸ່ນໃຈເວົ້າໄປ ເປັນຕົ້ນຝົນແບບນີ້ ຕົ້ນໄມ້ໃບຫຍ້າຕ່າງໆກໍເລີ່ມຂຽວງາມ ຜົນລະປູກຂອງປະຊາຊົນຢູ່ລຽບຕາມແຄມນ້ຳກໍຖືວ່າເລີ່ມປົ່ງໃບເນາະ ເລີ່ມຂຶ້ນ ກໍຂຽວງາມ ກໍເປັນລະດູການທີ່ວ່າງາມພໍສົມຄວນ. ຝົນມາອີກແລ້ວພີ່ນ້ອງ ຝົນຕົກມາຕື່ມແລ້ວຢູ່ທາງໜ້າພຸ້ນ ຄ້າຍໆຄືວ່າຕົກແຮງພໍສົມຄວນ. ແລ້ວອີກຢ່າງບ່ອນນີ້ກໍເປັນແກ້ງທີ່ວ່ານ້ຳໄຫຼແຮງພໍສົມຄວນ ແລະມີຫີນ ບາງຄັ້ງນີ້ເບິ່ງໄປທາງໜ້າເກືອບວ່າບໍ່ຮູ້ວ່າຊິເອົາເຮືອໄປທາງໃດເລີຍນີ້ ເພາະວ່າຫີນຢູ່ກາງແມ່ນ້ຳແບບນີ້ເນາະ ກໍຈະມີຮ່ອມເປັນຮ່ອມນ້ອຍແດ່ເນາະ ຜ່ານຫີນຕ່າງໆໄປ ທັງຝົນທັງລົມເດ້ບາດນີ້ພີ່ນ້ອງເອີຍ. ຜ່ານເຂດຫີນເຂດຜາຫຼາຍແບບນີ້ພີ່ນ້ອງ ອັນຕະລາຍ. ສະນັ້ນໂຊເຟີເຮືອ ຫຼືວ່າກັບຕັນນີ້ຕ້ອງໄດ້ຮູ້ເສັ້ນທາງ ຫຼືວ່າສາຍນ້ຳແທ້ໆເນາະ ບໍ່ຊັ້ນນີ້ອັນຕະລາຍເລີຍ. ຢູ່ທາງໜ້າພຸ້ນມີງົວມີຄວາຍພີ່ນ້ອງ ລົງມາກິນນ້ຳອາບນ້ຳ ຊ່ວງຕອນສວາຍຮ້ອນໆແບບນີ້. ຕອນນີ້ກໍມີທັງແດດທັງຝົນ ແຕ່ວ່າຝົນຍັງບໍ່ຮອດເຮົາ ຫຼືວ່າເຮົາຍັງບໍ່ທັນໄປຮອດຝົນເທື່ອ ມືດຢູ່ທາງໜ້າພຸ້ນ. ປ່າໄມ້ຕະຫຼອດທາງກໍຖືວ່າຂຽວໝົດແລ້ວພີ່ນ້ອງ ທຽບໃສ່ຊ່ວງລະດູແລ້ງແຕກຕ່າງກັນປານຫຍັງເນາະ. ສະນັ້ນລະດູການນີ້ກໍຖືວ່າເປັນລະດູການທີ່ວ່າງາມທີ່ສຸດ ການຂີ່ເຮືອລ່ອງແມ່ນ້ຳຂອງ ເທົ່າທີ່ອຸ່ນໃຈເຄີຍລ່ອງມາ ເພາະວ່າຝົນກໍບໍ່ຫຼາຍ ນ້ຳກໍບໍ່ສູງ ກໍບໍ່ເປັນອັນຕະລາຍເກີນໄປ. ຢູ່ທາງໜ້າພຸ້ນເຫັນບໍ່ ບ້ານນ້ອຍໆ ຕັ້ງຢູ່ແຄມນ້ຳກາງປ່າແບບນີ້ພີ່ນ້ອງ. ບໍ່ແນ່ໃຈວ່າມີໄຟຟ້ານ້ຳປະປາບໍ່ນີ້ ໜ້າຈະບໍ່ມີເນາະ ທາງລົດກໍບໍ່ມີ ບໍ່ມີໄຟຟ້ານ້ຳປະປາ ເສັ້ນທາງບໍ່ມີ ແລ້ວກະສັນຍານໂທລະສັບຕອນນີ້ກໍບໍ່ມີພີ່ນ້ອງ ຢູ່ເຂດນີ້. ບໍ່ແນ່ໃຈວ່າຢູ່ເຂດນີ້ ຫຼັງຈາກເຂື່ອນນ້ຳຂອງປາກແບງສ້າງແລ້ວ ແລ້ວເພິ່ນຈະໄດ້ຍ້າຍບໍ່ຈຸດນີ້ ເພາະວ່າຕອນນີ້ເຂື່ອນກໍກຳລັງຢູ່ໃນການກໍ່ສ້າງ. ບ້ານເຂດນີ້ກໍບໍ່ໄດ້ຢູ່ສູງຫຼາຍປານໃດ ແຕ່ວ່າຊ່ວງລະດູຝົນ ຖ້າປີໃດນ້ຳຂຶ້ນບໍ່ສູງປານໃດນີ້ກໍບໍ່ຖ້ວມ. ມີປີໜຶ່ງເທົ່າທີ່ອຸ່ນໃຈຈຳໄດ້ກໍຄືປະມານ 3-4 ປີກ່ອນ ອຸ່ນໃຈລ່ອງເຮືອມາຊ່ວງປະມານເດືອນ 7 ນ້ຳຖ້ວມພີ່ນ້ອງເອີຍ ປາດໂທ້ໆ. ກໍມີວິດີໂອໜຶ່ງເນາະທີ່ອຸ່ນໃຈໂພສລົງໄປໃນຊ່ອງຂອງອຸ່ນໃຈນີ້ແຫຼະ ນ້ຳຖ້ວມຫຼາຍບ້ານເລີຍ ນ້ຳຂຶ້ນສູງໆ ໜ້າຈະລວມທັງບ້ານທີ່ເຫັນຢູ່ຕອນນີ້ ແຕ່ວ່າສ່ວນໃຫຍ່ກະບໍ່ຖ້ວມເນາະ ກະສ່ວນໃຫຍ່ກະຈະຢູ່ສູງພໍສົມຄວນ ກະມີບາງສ່ວນ. ແລ້ວຖ້າຫາກວ່າເພິ່ນສ້າງເຂື່ອນຂຶ້ນມາເນາະ ເຂື່ອນສຳເລັດ ບໍ່ແນ່ໃຈວ່າເຂດນີ້ຈະໄດ້ຍ້າຍບໍ່ ໜ້າຈະໄດ້ຍ້າຍຢູ່ພີ່ນ້ອງ ເພາະວ່າຕອນນີ້ເຮົາກໍຢູ່ບໍ່ໄກຈາກເຂື່ອນປານໃດ. ເຂດນີ້ມີພູຜາທີ່ສູງຊັນພໍສົມຄວນ ກໍຖືວ່າຕອນເຫັນມື້ກີ້ນີ້ຜ່ານມາເນາະ ຝົນຕົກແຮງໆຢູ່ໄກ ແຕ່ວ່າບັດເຮົາມາຮອດແທ້ໆແລ້ວຝົນເຊົາກ່ອນ ກໍເລີຍວ່າບໍ່ຫຳຝົນເນາະ. ລົມກໍບໍ່ມີລົມແຮງປານໃດລະຕອນນີ້ ບັນຍາກາດດີດີ. ນີ້ເລີຍພີ່ນ້ອງ ເຮົາມາຮອດເຂດເພິ່ນກຳລັງກໍ່ສ້າງເຂື່ອນໄຟຟ້າແມ່ນ້ຳຂອງປາກແບງນັ້ນເອງ. ກະຍັງຢູ່ໃນການເລີ່ມກໍ່ສ້າງ ຫາກະເລີ່ມກໍ່ສ້າງ ບໍ່ແນ່ໃຈວ່າຈະໃຊ້ເວລາໃນການກໍ່ສ້າງເຂື່ອນແຫ່ງນີ້ຈັກປີ. ກະໜ້າຈະບໍ່ເກີນ 4-5 ປີເນາະພີ່ນ້ອງ. ຖືວ່າຈະເປັນເຂື່ອນໜຶ່ງທີ່ວ່າໃຫຍ່ໂຕມະໂຫລານ ອະລັງການງານສ້າງພີ່ນ້ອງເອີຍ. ເຂື່ອນໄຟຟ້າ ສະນັ້ນອຸ່ນໃຈຖ່າຍໄວ້ກະເພື່ອເກັບໄວ້ເບິ່ງ ຫຼັງຈາກເຂື່ອນສຳເລັດແລ້ວກະອາດຈະບໍ່ຄືເກົ່າເນາະ. ບັນຍາກາດການລ່ອງເຮືອນີ້ກະໜ້າຈະຍັງມີຢູ່ ແຕ່ວ່າກະອາດຈະບໍ່ຄືເກົ່າເນາະ ບັນຍາກາດຈະປ່ຽນໄປພີ່ນ້ອງ. ກະຄືເຂື່ອນໄຊຍະບູລີ ກະມີຄລິບໜຶ່ງທີ່ວ່າອຸ່ນໃຈຂີ່ເຮືອລ່ອງຈາກຫຼວງພະບາງ ໄປຫາທີ່ນະຄອນຫຼວງວຽງຈັນ ໂດຍຜ່ານເຂື່ອນໄຟຟ້າໄຊຍະບູລີເນາະ. ກະຈະມີເພິ່ນເອີ້ນວ່າເປັນລັອກ ທີ່ວ່າສາມາດເອົາເຮືອຂ້າມໄດ້ພີ່ນ້ອງ. ແລ້ວເຂື່ອນນີ້ກໍໜ້າຈະມີເຊັ່ນກັນເນາະ. ຕອນນີ້ຢູ່ພາກເໜືອກໍມີສອງເຂື່ອນທີ່ວ່າກຳລັງຢູ່ໃນການກໍ່ສ້າງ ກໍຄືເຂື່ອນປາກແບງນີ້ ແລ້ວກໍເຂື່ອນຫຼວງພະບາງພີ່ນ້ອງ. ສ່ວນວ່າເຂື່ອນໄຟຟ້າແມ່ນ້ຳຂອງປາກແບງແຫ່ງນີ້ກໍຢູ່ໄກຈາກປາກແບງພໍສົມຄວນ. ບໍ່ແນ່ໃຈວ່າໄກຈັກກິໂລແມັດ ແຕ່ວ່າກໍໄກພໍສົມຄວນເນາະ. ເທົ່າທີ່ອຸ່ນໃຈເຄີຍຂີ່ເຮືອລ່ອງແມ່ນ້ຳຂອງໄປ ແລ້ວກະນ້ຳໜ້າຈະຍື່ງຂຶ້ນໄປຫຼາຍພໍສົມຄວນ ແລ້ວກະອາດຈະມີຫຼາຍບ້ານພໍສົມຄວນທີ່ວ່າຕ້ອງໄດ້ຍ້າຍອອກຫຼັງຈາກເຂື່ອນແລ້ວ. ໃຫຍ່ຫຼາຍພີ່ນ້ອງ ເຂື່ອນໃຫຍ່ໂຕມະໂຫລານ. ອາດຈະໃຊ້ເວລາຫຼາຍປີພໍສົມຄວນໃນການກໍ່ສ້າງ ແຕ່ວ່າຄິດວ່າໜ້າຈະຮອດ 5 ປີເນາະ. ຕອນນີ້ລ່ອງມາກະໃກ້ຈະຮອດປາກແບງແລ້ວ ເທົ່າທີ່ຈຳໄດ້ນີ້ບໍ່ເກີນຕື່ມຈັກ 30 ນາທີນີ້ ອາດຈະຮອດປາກແບງແລ້ວພີ່ນ້ອງ. ຕອນນີ້ກະຖືວ່າເລີ່ມຄ່ອຍຄ່ຳຍາມແລງລະ ໃກ້ຈະຮອດ 5 ໂມງ ກະຖືວ່າໃຊ້ເວລາໄປຫຼາຍພໍສົມຄວນ. ປົກກະຕິແລ້ວລ່ອງເຮືອຈາກຫ້ວຍຊາຍມາຫາປາກແບງນີ້ ຄັນຂີ່ແບບທຳມະດາທົ່ວໄປເນາະ ກໍຈະໃຊ້ເວລາຢູ່ປະມານ 7 ຊົ່ວໂມງ 7 ຫາ 8 ຊົ່ວໂມງເນາະ. ຄັນຖ້າເປັນຊ່ວງນ້ຳຫຼາຍນີ້ອາດຈະໄວ ເພາະວ່ານ້ຳໄຫຼແຮງແດ່. ຊ່ວງນ້ຳນ້ອຍນີ້ກໍອາດຈະຊ້າລົງແດ່ໜ້ອຍໜຶ່ງ. ກໍຖືວ່າຊ່ວງນີ້ ລະດູການນີ້ ຕາເວັນຕົກນີ້ 6 ໂມງປາຍ ກໍຖືວ່າເຮົາມາຮອດ 5 ໂມງ ຕາເວັນກໍຍັງສູງຢູ່. ຖ້າເປັນຊ່ວງລະດູໜາວພີ່ນ້ອງ ຊ່ວງນັ້ນຕາເວັນຕົກເຊົ້າ ແລ້ວອີກຢ່າງເຂດນີ້ຈະມີພູຜາປ່າໄມ້ຫຼາຍ ຕາເວັນກໍອາດຈະລັບຂອບຟ້າ ຫຼືວ່າລັບພູໄວເນາະ ເພິ່ນກໍຈະລ່ອງໄວໜ້ອຍໜຶ່ງ ໃຫ້ມາຮອດໄວກ່ອນຈະຄ່ຳເນາະ ເພາະວ່າເຮືອລ່ອງຕອນຄ່ຳນີ້ອາດຈະບໍ່ໄດ້ພີ່ນ້ອງ. ຂົວຂ້າມແມ່ນ້ຳຂອງ ຂ້າມມາຈາກປາກແບງ ຂ້າມໄປທາງຂວາມືກໍຈະໄປທາງແຂວງໄຊຍະບູລີ ຫຼືວ່າຂ້າມໄປທາງເສັ້ນນີ້ຈະເຊື່ອມໄປທາງເມືອງເງິນ ເມືອງຫົງສາພີ່ນ້ອງ. ແລ້ວກາຍຂົວໄປນີ້ຕື່ມບໍ່ໄກນະ ກໍຈະໄປຮອດປາກແບງ. ຖືວ່າມື້ນີ້ນີ້ມີຝົນໜ້ອຍໜຶ່ງເນາະ ຝົນພໍເຢັນ ແລ້ວກະແດດບໍ່ແຮງ. ມື້ນີ້ຖືວ່າເຢັນສະບາຍໃນການຂີ່ເຮືອ. ຖ້າເປັນເດືອນ 11 12 ບໍ່ມີແດດແບບນີ້ ໂອ້ຍ ພີ່ນ້ອງ ບໍ່ຢາກພັນລະນາຄວາມໜາວເຂດນີ້ ໂດຍສະເພາະເວລາຂີ່ເຮືອແລ້ວມີລົມເນາະ ໜາວສຸດໆເລີຍພີ່ນ້ອງ. ແຕ່ວ່າຍາມນີ້ສະບາຍ. ແລ້ວອີກລະດູການທີ່ອຸ່ນໃຈມັກທີ່ສຸດໃນການຂີ່ເຮືອລ່ອງແມ່ນ້ຳຂອງແບບນີ້ກໍຄືເດືອນ 10 ພີ່ນ້ອງ. ກາຍຂົວມື້ກີ້ມາໜ້ອຍໜຶ່ງ ກໍຖືວ່າໃກ້ເຂົ້າມາເລື້ອຍໆ ໃກ້ຮອດລະ ສາມາດເບິ່ງເຫັນໂຮງແຮມທີ່ຢູ່ຈອມພູພຸ້ນພີ່ນ້ອງ ຢູ່ທາງໜ້າພຸ້ນ. ອັນນັ້ນກໍຖືວ່າຢູ່ເຂດບ້ານປາກແບງເນາະ ເມືອງປາກແບງ ກໍຖືວ່າໃກ້ຮອດພໍສົມຄວນ ບໍ່ເກີນ 15 ນາທີຮອດລະພີ່ນ້ອງ. ໂຮງແຮມທີ່ວ່າຕັ້ງຢູ່ຈອມພູທີ່ເຮົາເຫັນເມື່ອກີ້ຢູ່ຈາກໄກໆເນາະ ຢູ່ນີ້ເລີຍພີ່ນ້ອງ ຢູ່ສູງພໍສົມຄວນ ກໍໝາຍຄວາມວ່າຖ້າຫາກທ່ານໄປຢູ່ເທິງພຸ້ນເບິ່ງລົງມານີ້ ກໍຈະໄດ້ວິວແບບງາມໆເລີຍ. ເປັນໂຮງແຮມໜຶ່ງທີ່ວ່າໃຫຍ່ພໍສົມຄວນຢູ່ທີ່ປາກແບງ ໜ້າຈະປະມານຢູ່ທີ່ສາມສີ່ດາວນີ້ບໍພີ່ນ້ອງ. ສ່ວນວ່າຢູ່ທີ່ປາກແບງກໍມີສະຖານທີ່ພັກເຊົາ ບ້ານພັກໂຮງແຮມມີຫຼາຍທາງໃຫ້ເລືອກພີ່ນ້ອງ ບໍ່ວ່າຈະເປັນບ້ານພັກສຳລັບແບັກແພັກເກີເນາະ ຖືກໆພີ່ນ້ອງ ຈົນໄປຮອດບ້ານໂຮງແຮມໃຫຍ່ໆແບບນີ້ແຫຼະ. ແລ້ວທີ່ເຫັນຢູ່ເທິງພູນີ້ກໍເປັນອີກໂຮງແຮມໜຶ່ງທີ່ວ່າເປັນໂຮງແຮມເກຣດດີຢູ່ໃນປາກແບງ ກໍຄືອຸ່ນໃຈເວົ້າໄປ ກໍມີສະຖານທີ່ພັກເຊົາຫຼາຍບ່ອນ ຫຼາຍລາຄາໃຫ້ເລືອກ ບໍ່ວ່າຈະເປັນແບບງົບປະຢັດ ແລ້ວກະເປັນໂຮງແຮມໃຫຍ່ແບບນັ້ນ. ຮອດແລ້ວພີ່ນ້ອງ ຕອນນີ້ທີ່ເຫັນຢູ່ທາງໜ້າກໍຄືທ່າເຮືອປາກແບງນັ້ນເອງ. ສັງເກດເຫັນວ່າເຮືອເຫັນຈອດຢູ່ຫັ້ນມີແຕ່ລຳດຽວສອງລຳ ກໍຖືວ່ານັກທ່ອງທ່ຽວບໍ່ມີຫຼາຍພີ່ນ້ອງ. ຮອດແລ້ວພີ່ນ້ອງ ປາກແບງ Welcome to ປາກແບງ ສຸດຍອດພີ່ນ້ອງ. ຕອນນີ້ການລ່ອງເຮືອຈາກຫ້ວຍຊາຍມາຫາປາກແບງກໍຖືວ່າຮອດເປັນທີ່ຮຽບຮ້ອຍຢ່າງສວຍງາມເນາະ. ບັນຍາກາດດີໆ ກໍເທົ່າທີ່ທ່ານຜູ້ຊົມເຫັນນຳກັນຫັ້ນແຫຼະພີ່ນ້ອງ. ກໍໃຊ້ເວລາຢູ່ 7 ຊົ່ວໂມງເຄິ່ງເນາະພີ່ນ້ອງ ຕັ້ງແຕ່ຫ້ວຍຊາຍຈົນມາຮອດປາກແບງ ແລ້ວກໍມີນັກທ່ອງທ່ຽວເອົາລົດຈັກມານຳພີ່ນ້ອງ ນັກທ່ອງທ່ຽວຊາວຕ່າງປະເທດມານຳກັນ ເອົາລົດຫັ້ນມາແຕ່ໄທ ລົດມາລົງທີ່ປາກແບງ ແລ້ວກໍຈະຂີ່ລົດເລາະຢູ່ເຂດພາກເໜືອຂອງລາວ ປະມານນີ້ແຫຼະພີ່ນ້ອງ. ກະຊິປະມານນີ້ພີ່ນ້ອງ ສຳລັບວິດີໂອນີ້ ແຕ່ວ່າສຳລັບວິດີໂອຕໍ່ໄປ ອຸ່ນໃຈຈະຂີ່ເຮືອຈາກປາກແບງແຫ່ງນີ້ໄປທີ່ຫຼວງພະບາງເນາະ ເປັນຄລິບຕໍ່ໄປ ກໍຄືມື້ອື່ນຕອນເຊົ້າ. ສຳລັບມື້ນີ້ອຸ່ນໃຈກໍຈະພັກຢູ່ຈຸດນີ້ກ່ອນເນາະ ຢູ່ປາກແບງນີ້ ກໍຄືເທົ່າທີ່ທຸກຄົນຮູ້ ປາກແບງກໍຄືສະຖານທີ່ທີ່ວ່າບໍ່ວ່າຄົນຈະຂີ່ເຮືອມາແຕ່ຫ້ວຍຊາຍ ຫຼືວ່າຂຶ້ນນ້ຳຂອງມາແຕ່ຫຼວງພະບາງ ກໍຕ້ອງໄດ້ມາພັກຄ້າງຄືນຢູ່ຈຸດນີ້ພີ່ນ້ອງ. ສ່ວນວ່າຄ່າໂດຍສານຈາກຫ້ວຍຊາຍມາຫາທີ່ປາກແບງແຫ່ງນີ້ ກໍຄືຕອນນີ້ຜູ້ໜຶ່ງ 300,000 ກີບພີ່ນ້ອງ ແຕ່ກ່ອນໜ້ານັ້ນ 200,000 ກີບເນາະ ຕັ້ງແຕ່ລາຄານ້ຳມັນຂຶ້ນ ເພິ່ນກໍເລີຍຂຶ້ນເປັນ 300,000 ຕອນນີ້. ແຕ່ວ່າໄປເບິ່ງວ່າມື້ອື່ນຈາກນີ້ໄປຫາຫຼວງພະບາງ ລາຄາຊິຖືກຢູ່ສ່ຳໃດ ແລ້ວກໍຈະໃຊ້ເວລາຫຼາຍປານໃດ ບັນຍາກາດອອກຈາກນີ້ໄປຫາຫຼວງພະບາງຈະເປັນແນວໃດ ລໍຖ້າຕິດຕາມຄລິບຕໍ່ໄປພີ່ນ້ອງ. ໂອເຄ ກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ສຳລັບວິດີໂອນີ້ອຸ່ນໃຈກໍຊິໄດ້ລາທ່ານຜູ້ຊົມໄປສ່ຳນີ້ເນາະ. ຈັ່ງໃດກໍຄືເກົ່າ ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຫາກທ່ານໄດ້ເຂົ້າມາແລ້ວ ກໍຫວັງວ່າຄົງຈະເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີ.